ອັນໜຶ່ງທີ່ເຮັດໃຫ້ຄົນເຮົາປ່ວຍຄືຄວາມຢ້ານ. ມີໃຜເຄີຍມີຄວາມຢ້ານ, ເຄີຍມີຄວາມວິຕົກກັງວົນບໍ່? ມີແມ່ນບໍ່? ແລ້ວເຮົາຢ້ານອັນໃດແດ່? ມີຫຍັງເປັນຕາຢ້ານໃນໂລກນີ້? ຮະ? ມີຫຍັງແດ່? ແຊ ແຊລູກ ແຊນຳກັນທຸກຄົນ. ບໍ່ເປັນຫຍັງ ແມ່ແພງຍັງມີເວລາອີກໜ້ອຍໜຶ່ງ. ຢ້ານຫຍັງແດ່? ຢ້ານສິ່ງທີ່ຍັງບໍ່ເກີດຂຶ້ນ, ວິຕົກກັງວົນ. ມີໃຜຢາກແຊບໍ່? ມີໃຜຢ້ານຫຍັງບໍ່? ຢ້ານບໍ່ສະບາຍບໍ່? ຢ້ານແກ່ບໍ່? ຢ້ານເຈັບ? ຢ້ານຕາຍ? ຢ້ານບໍ່ມີເງິນ? ມີໃຜຢ້ານຫຍັງແດ່? ມິສເຕີແບັງຢ້ານຫຍັງນໍ? ເຂົ້າວັດຍັງຢ້ານຢູ່ວ່າຕາຍນະ. ທຳມະດາເຂົ້າວັດບໍ່ຢ້ານແລ້ວໄດ໋ຄວາມຕາຍນະ, ມັນເປັນເລື່ອງປົກກະຕິ. ມີແຕ່ເຮົາຢູ່ຖ້າມື້ມັນຊື່ໆແມ່ນບໍ່? ຄືໄຂ່ຫຼັງນີ້ເນາະ ເປັນອະໄວຍະວະໜຶ່ງທີ່ເປັນແລ້ວປົວຍາກ. ເວົ້າຕົງໆເນາະ ທີ່ເຮົາຢູ່ກັບຄົນເຈັບນີ້ປົວຍາກກວ່າມະເຮັງ. ມະເຮັງນີ້ຖ້າຄະລຳອາຫານແທ້ໆ ຮູ້ວ່າອັນໃດໄປຊັບພອດໃຫ້ມະເຮັງມັນເຕີບໂຕ, ໂດຍສະເພາະໂປຣຕີນຈາກເນື້ອສັດ, ເນື້ອ, ນົມ, ໄຂ່, ໝາກເຜັດ, ນ້ຳຕານ, ນ້ຳມັນພືດ, ແປ້ງນົວ ພວກນີ້ມະເຮັງມັນມັກ. ເຮົາຄະລຳອາຫານພວກນີ້ ມະເຮັງມັນກໍຈະຄ່ອຍຕາຍໄປເອງ. ສຸດທ້າຍ ມະເຮັງເປັນສິ່ງທີ່ມີຊີວິດ, ມັນເກີດໄດ້ ມັນກໍຕາຍໄດ້ ແບບດຽວກັບຊີວິດຄົນເຮົາ, ແບບດຽວກັບສັດ. ເພາະສະນັ້ນທຸກໆເຊວເຮົາມີຊີວິດ ແລ້ວກໍມີອາຍຸຂອງເຊວອີກ. ຕົວຢ່າງເຊວກະເພາະລຳໄສ້ມີແຕ່ 5 ວັນ, ເຊວຜິວໜັງ 15 ວັນ, ເຊວເລືອດ 120 ວັນ ຄື 4 ເດືອນ. ເພາະສະນັ້ນເວລາເຮົາຢາກຟື້ນຟູສຸຂະພາບ ຕ້ອງສະຕາດທີ່ 4 ເດືອນ ທີ່ເຮົາຈະຟື້ນຟູເຊວກັບມາກິນອາຫານຈາງເນາະ. ແຕ່ວ່າໝາກໄຂ່ຫຼັງນີ້ ຄັນຍັງໃຊ້ຢາເຄມີຕໍ່ໄປຄ່ອນຂ້າງຍາກ. ຕ້ອງກັບໄປຫາທຳມະຊາດໃຫ້ຫຼາຍຂຶ້ນ, ຄະລຳອາຫານ, ເພາະວ່າໝາກໄຂ່ຫຼັງມັນຈະຈົບ ເຂົາເອີ້ນວ່າຈົບດ້ວຍການຟອກ, ຊຶ່ງມັນບໍ່ຄຸ້ມ, ບໍ່ຄຸ້ມເລີຍ. ການຟອກນອກຈາກເສຍເງິນ, ສານອາຫານຕ່າງໆ ມັນຈະອອກໄປໝົດເລີຍ. ເພິ່ນບອກວ່າໝາກໄຂ່ຫຼັງເຮົາມີທາດເບື່ອ, ເພິ່ນຈຶ່ງຟອກເອົາທາດເບື່ອອອກໄປ. ແຕ່ໃນຂະນະທີ່ທາດເບື່ອອອກໄປ, ສານອາຫານ, ວິຕາມິນ, ແຮ່ທາດອອກໄປໝົດເລີຍ. ເຫັນບໍ່ ຜູ້ໃດຟອກໝາກໄຂ່ຫຼັງ ຈະຈ່ອຍ, ຈະເຫຼືອງ, ໂຕຈະແຫ້ງ, ເພາະສານອາຫານບໍ່ມີເລີຍ. ຮ່າງກາຍຄົນເຮົາຈະຢູ່ໄດ້ດ້ວຍອາຫານ, ໂດຍສະເພາະສານອາຫານ. ເວລາເຮົາຫິວເຂົ້າ ເຮົາບໍ່ໄດ້ຫິວເດ້ອາຫານ, ເຮົາຫິວສານອາຫານ. ເປັນຫຍັງນັກບິນອະວະກາດເຂົາເຈົ້າກິນອາຫານເມັດນ້ອຍໆ ເຂົາຄືຢູ່ໄດ້? ເຂົາບໍ່ໄດ້ເຫັນກິນເຂົ້າເປັນຈານແມ່ນບໍ່? ເພາະເຂົາມີສານອາຫານທີ່ມັນຄົບ. ອາຫານເຂົາມັນແພງສ່ຳໃດເຮົາບໍ່ຮູ້, ຮູ້ແຕ່ວ່າມັນດີ ແລ້ວມັນກໍກິນນ້ອຍໆ ເປັນເມັດຊື່ໆ. ເພາະສະນັ້ນໝາກໄຂ່ຫຼັງປົວບໍ່ໄດ້ຍາກເດີ. ດຽວມື້ໜ້າເຮົາເອົາເບີກັນໄວ້, ດຽວເຮົາໄປປຶກສາກັນຕື່ມກໍໄດ້. ແມ່ແພງກໍຢາກຊ່ວຍ ເພາະວ່າໜຶ່ງ ຜູ້ຍິງອາຍຸກໍຍັງນ້ອຍ, ໝາກໄຂ່ຫຼັງກໍເປັນອະໄວຍະວະ. ຢ່າລືມວ່າເຮົາເປັນໄດ້, ເຮົາຕ້ອງເຊົາໄດ້. ສຳຄັນທີ່ສຸດ ເວລາເຮົາເປັນຫຍັງ ເຮົາຕ້ອງປ່ຽນຄວາມເຊື່ອ. ເປັນຫຍັງຄົນເປັນມະເຮັງຂັ້ນ 3 ຂັ້ນ 4 ເຂົາເຈົ້າຄືດີໄດ້? ເພາະເຂົາເຈົ້າເຊື່ອວ່າເຂົາເຈົ້າຈະດີ. ແຕ່ຜູ້ໃດເປັນຫຍັງປຶບ ໂອ້ ຕາຍແລ້ວ ເຮົາຊິເຮັດຈັ່ງໃດ? ພວກນັ້ນເວົ້າຕົງໆບໍ່ລອດ. ຕ້ອງໃຈເດັດ, ຕ້ອງໃຈແຂງ, ແລ້ວເຮົາຕ້ອງເຊື່ອເທົ່ານັ້ນ. ສັດທາສຳຄັນແຮງ. ຄວາມເຊື່ອນີ້ແຫຼະເຮັດໃຫ້ເຮົາຜ່ານທຸກຢ່າງໄດ້. ຕ່າງປະເທດເຂົາເຈົ້າບໍ່ໄດ້ໃຊ້ຄີໂມແລ້ວໄດ໋ ມະເຮັງຂັ້ນ 3 ຂັ້ນ 4 ເຂົາເຈົ້າເອົາໄປນັ່ງສະມາທິ, ເອົາໄປໂປຣແກຣມສະໝອງໃໝ່, ເອົາຂອງເກົ່າອອກໄປ. ຂອງເກົ່າທີ່ບອກວ່າ ໂອ້ຍ ມື້ໃດເຮົາຊິເປັນຫຍັງເນາະ, ໂອ້ຍ ມື້ໃດເຮົາຊິຈັ່ງຊີ້ຈັ່ງຊີ້ເນາະ, ເຂົາເຈົ້າບໍ່ໃຫ້ເຮັດແນວນັ້ນແລ້ວ. ແຕ່ວ່າຄອດພວກນີ້ມັນແພງ, ຄອດພວກນີ້ແພງ, ແຕ່ແມ່ແພງມີໂຄດເດີ, ພວກແມ່ແພງມີທີມໂຄດຊ່ວຍເລື່ອງນີ້ໄດ້, ໂຄດເອື້ອຍບຸນມີນະພັນເຕ. ໂດຍພື້ນຖານ ເພາະເຮົາຈະມີການດູແລທັງກາຍທັງໃຈຢູ່ສູນສຸຂະພາບເນາະ. ດູແລ ທຳອິດເຮົາຢູ່ດູແລໃຈກ່ອນ, ຖ້າໃຈບໍ່ໄດ້ບໍ່ຟ້າວກໍໄດ້. ຕ້ອງເອົາໃຈກ່ອນ, ໃຈດີກ່ອນ, ໃຈເຮົາເຊື່ອວ່າເຮົາດີ ທຸກຢ່າງມັນດີ. ບໍ່ຍາກ, ແຕ່ເຮົາຢ່າໄປວິຕົກກັງວົນເນາະ. ອັນນີ້ຄືຄວາມຢ້ານ ເປັນທຳມະຊາດຂອງມະນຸດ ທີ່ເຮົາຢ້ານຕາຍ, ທີ່ເຮົາຢ້ານແກ່, ທີ່ເຮົາຢ້ານ, ມັນມີຫ້າຫົກຢ້ານ. ເຮັດຈັ່ງໃດເຮົາຈະບໍ່ເປັນເບົາຫວານ? ກິນຫວານໜ້ອຍລົງ, ນ້ຳຕານບໍ່ໄດ້ເກີດປະໂຫຍດກັບຮ່າງກາຍ. ນ້ຳຕານຮ່າງກາຍເຮົາຜະລິດໄດ້ອັດຕະໂນມັດຢູ່ແລ້ວ, ໃນຜັກມີ, ໃນໝາກໄມ້ມີ, ບໍ່ຈຳເປັນຕ້ອງໄປກິນນ້ຳຕານອຸດສາຫະກຳ. ນ້ຳນັ້ນນ້ຳນີ້, ໂຕນີ້ເປັນໂຕອັນຕະລາຍ ເຮັດໃຫ້ເລືອດເປື້ອນ, ເລືອດໜືດ, ເລືອດໜຽວ ແລະ ເຮັດໃຫ້ເຮົາປ່ວຍ. ບ້ານເຮົາກວດນີ້ຄືມິສເຕີແບັງເວົ້າເລີຍ, ຈະໄດ້ແຕ່ໂຕພໍປະມານໜຶ່ງ. ສານອາຫານວິຕາມິນນີ້ບໍ່ໄດ້ ເພາະວ່າເຄີຍຖາມໝໍຄືກັນ ເພາະຢູ່ກັບໝໍປະຈຳເນາະ. ນ້ຳຢາພວກນີ້ແພງ, ນ້ຳຢາແພງ, ຖ້າຊື້ມາແລ້ວບໍ່ມີຄົນກວດ, ສຸດທ້າຍນ້ຳຢາກໍໝົດອາຍຸ. ເພາະສະນັ້ນເຄື່ອງຈັກບ້ານເຮົາໄດ້ ແຕ່ນ້ຳຢາມັນບໍ່ໄດ້. ອັນນີ້ຄືໝໍເວົ້າເລີຍເນາະ, ເພາະວ່າເຮົາເຮັດເປັນສູນສຸຂະພາບ ແລະ ເຮົາເຮັດເປັນຄລີນິກພ້ອມ, ແຕ່ຄລີນິກເຮົາເປັນທາງເລືອກ, ເລືອກທີ່ບໍ່ໃຊ້ຢາເຄມີ. ແລ້ວກໍເລີຍໄດ້ຄວາມຮູ້ນຳທ່ານໝໍມາຄ່ອນຂ້າງວ່າ ໄດ້ມານຳໃຊ້ກັບຫຼາຍໆຄົນເນາະ, ເວົ້າເລື່ອງການກວດ. ມິສເຕີແບັງເວົ້າຖືກ, ແຕ່ວ່າໂຕນັ້ນຫັ້ນ ຢູ່ອາເມລິກາເຂົາເຈົ້າກວດແມ້ກະທັ່ງຊ່ຳຈົວນີ້ ໄປເຊັກເລີຍວ່າອີກຈັກປີຈະເປັນເບົາຫວານ, ເພາະເຂົາເຈົ້າເບິ່ງພຶດຕິກຳການກິນຈາກເລືອດ. ທຳມະດາຄົນເຮົາ ເຂົາເອີ້ນວ່າຮໍໂມນຕົວໜຶ່ງທີ່ສຳຄັນທີ່ສຸດຄືຮໍໂມນອິນຊູລິນ. ຫຼາຍຄົນໄດ້ຍິນບໍ່? ຮໍໂມນອິນຊູລິນນີ້ເປັນຮໍໂມນທີ່ຖືກນຳໃຊ້ຫຼາຍທີ່ສຸດ. ກິນຫຍັງເຂົ້າໄປປຶບ ມັນອອກມາລະ ເພື່ອມາຜະລິດ ເພື່ອມານຳນ້ຳຕານ ແມ່ນບໍ່? ນຳເຂົ້າສູ່ກະແສເລືອດ ມັນໄປຈັດລະບົບຂອງມັນ. ແຕ່ເຮົາໃຊ້ເກີນ ມື້ໜຶ່ງກິນເຂົ້າໄປປຶບ ອິນຊູລິນມາລະ. ອິນຊູລິນມັນມີຈຳກັດ, ຕົວຢ່າງວ່າມື້ໜຶ່ງເຮົາຕ້ອງໃຊ້ອິນຊູລິນສ່ຳຂວດນີ້, ແຕ່ວ່າເຮົາກິນໄປຕະຫຼອດ ກິນໄປບໍ່ຢຸດ, ອິນຊູລິນມັນເລີຍ ມ້າມຕ້ອງຜະລິດຫຼາຍທີ່ສຸດອອກມາ ເພື່ອໃຫ້ມີອິນຊູລິນນຳນ້ຳຕານເຂົ້າສູ່ກະແສເລືອດ. ໃນເມື່ອມັນຖືກໃຊ້ເກີນ ສຸດທ້າຍເປັນຈັ່ງໃດ? ພັງ. ຮ່າງກາຍເຮົາບໍ່ສາມາດຜະລິດຮໍໂມນອິນຊູລິນໄດ້. ຫຼັງຈາກນັ້ນກິນຫຍັງເຂົ້າໄປປຶບ ມັນເຂົ້າກະແສເລືອດເລີຍ. ມັນບໍ່ມີໂຕທີ່ນຳເຂົ້າແບບໃດເຂົ້າໄປສູ່ທຸກເຊວເຮົາຈັ່ງໃດ. ຮໍໂມນອິນຊູລິນນີ້ເປັນໂຕທີ່ສຳຄັນ. ເພາະສະນັ້ນ ຖ້າຜູ້ໃດສຶກສາເລື່ອງສຸຂະພາບ, ໜຶ່ງ ເຂົາເຈົ້າຈະບໍ່ກິນຈຸກຈິກ, ສອງມາ ຈະກິນເປັນເວລາ ເພື່ອໃຫ້ຮ່າງກາຍເຮົາໄດ້ພັກ. ຕົວຢ່າງວ່າ 11 12 ໂມງແລ້ວນີ້ນະ ດີທີ່ສຸດຄືແມ່ແພງວ່າເມື່ອກີ້ ນ້ຳລ້າເລີຍ, ນ້ຳລ້າເລີຍ ໃຫ້ຮ່າງກາຍເຮົາໄດ້ພັກ, ຄືໃຫ້ມັນໄດ້ເຄຍທຸກສິ່ງທຸກຢ່າງອອກໄປ. ນ້ຳນີ້ສຳຄັນ, ເຮົາຕ້ອງກິນນ້ຳໃຫ້ພໍ. ມື້ໜຶ່ງປະມານ 2 ລິດເຄິ່ງຫາ 3 ລິດ ຕ້ອງໄລ່ຕາມນ້ຳໜັກ. ມັນມີວິທີຄຳນວນເນາະ. ກິນນ້ຳໃຫ້ພໍ, ຖ້າເຮົາກິນນ້ຳບໍ່ພໍ ກໍຈະເປັນນ້ຳຈັ່ງໃດ? ນ້ຳເນົ່າ, ນ້ຳຖືກຂັງ. ຖ້າເຮົາກິນນ້ຳເຂົ້າໄປ ມັນກໍຈະໝູນວຽນ, ມັນກໍເປັນພະລັງງານອັນໜຶ່ງທີ່ຈະໄປຊ່ວຍລ້າງເນາະ, ເປັນນ້ຳທີ່ໄປຊ່ວຍລ້າງໃຫ້ເລືອດເຮົາດີຂຶ້ນ, ໃຫ້ລະບົບຂັບຖ່າຍເຮົາດີຂຶ້ນ. ອັນນີ້ກໍຄືຮໍໂມນອິນຊູລິນ ສຳຄັນແຮງ, ເພາະວ່າທຸກໆ ໂດຍສະເພາະໄລຟ໌ສະໄຕລ໌ເມດິຊິນ ເຂົາເຈົ້າບໍ່ໄດ້ສອນຫຍັງຫຼາຍ, ສອນເລື່ອງການປະພຶດ ແລ້ວກະເຮັດໃຫ້ຮໍໂມນອິນຊູລິນເຮົາມັນບໍ່ຖືກນຳໃຊ້ຫຼາຍ ເພື່ອໃຫ້ເຮົານຳໃຊ້ໄດ້ຮອດເຖົ້າຮອດແກ່, ບໍ່ໃຫ້ມ້າມເຮົາພັງ. ອັນນີ້ອາຍຸນ້ອຍໆ ຜະລິດອິນຊູລິນບໍ່ໄດ້ລະ, ເປັນເບົາຫວານກັນລະ. ເບົາຫວານດຽວນີ້ 80 ເປີເຊັນຄືເບົາຫວານເລີຍ, ເກີດຈາກພຶດຕິກຳການກິນ ແລະ ຄວາມຄຽດ. ທຸກຢ່າງກັບມາທີ່ການກິນ, ການນອນ, ການອອກກຳລັງກາຍ, ສິ່ງເສບຕິດ, ຄວາມສຳພັນ, ບໍ່ໜີຈາກນີ້ເລີຍເນາະ. ໂອເຄ, ກັບມາທີ່ເລື່ອງຢ້ານ, ເພາະວ່າໂຕນີ້ມັນເປັນອັນໜຶ່ງທີ່ເຮັດໃຫ້ຄົນເຮົາປ່ວຍ. ມັນຈະມີ ອັນນີ້ກໍມີຫົກຫຼັກເນາະ, ຄືການທີ່ເຮົາຈະບໍ່ປ່ວຍ, ອັນນີ້ກໍຄືຢ້ານຄືກັນ. ເມື່ອກີ້ມີຄົນເວົ້າຖືກມາຫຼາຍແລ້ວ. ໜຶ່ງ ເຂົາເຈົ້າຈະຢ້ານແກ່, ຄົນເຮົາ ເຂົາເຈົ້າວິໄຈມາລະ. ເປັນຫຍັງທຸລະກິດຄວາມງາມຈຶ່ງໄດ້ຮັບການນິຍົມອັນດັບໜຶ່ງ? ຟີເວີເລີຍແມ່ນບໍ່? ແລ້ວງານວິໄຈເຂົາເຈົ້າບອກວ່າ ຫ້ອງວິໄຈ ຫຼືວ່າຫ້ອງແລັບຕ່າງໆທົ່ວໂລກ ພະຍາຍາມວິໄຈຫາສາເຫດເຮັດໃຫ້ຄົນເຮົາບໍ່ແກ່, ບໍ່ວ່າຈະເປັນເຄື່ອງສຳອາງ, ບໍ່ວ່າຈະເປັນເມກອັບຕ່າງໆ ເພື່ອເຮັດໃຫ້ຄົນເຮົາເບິ່ງວ່າເຮົາບໍ່ແກ່. ເປັນຫຍັງສັນຍະກຳຈຶ່ງຖືກ ເຂົາເອີ້ນວ່າ ຖືກໄດ້ຮັບການຍອມຮັບແມ່ນບໍ່? ໃນຄົນທີ່ບໍ່ໄດ້ສຶກສາຫຼາຍແມ່ນ ບໍ່ວ່າຈະສີດຫຍັງ ໂບທັອກ ຟິລເລີ ທຸກໆຢ່າງແມ່ນບໍ່? ເພາະສະນັ້ນຮ້ານເສີມຄວາມງາມຈຶ່ງເປີດແຮ່ເປີດວ່າ ອັນນີ້ເພາະເຂົາເຈົ້າວິໄຈມາແລ້ວ. ອັນດັບໜຶ່ງຄົນເຮົາຢ້ານຫຍັງ? ຢ້ານແກ່. ຢ້ານແກ່ເລີຍ ໄປທຸກບ່ອນ ຈຶ່ງວ່າຜູ້ຍິງເຂົາມັກໄວເດ້, ເຂົ້າໄປປຶບອອກມານີ້ ງາມປັບ. ຊິມາກິນອາຫານໃຫ້ມັນໄດ້ປີສອງປີ, ຊິມາຝຶກສະມາທິ ຝຶກລົມຫາຍໃຈ ໃຫ້ມັນງາມແບບສະເຕເບິນ ງາມແບບສະຖຽນ. ຄັນບໍ່ມັກ ມັນດົນ ພັນເຕ ບໍ່ເອົາ. ຄັນໄດ້ຖາມລູກຄ້າຫຼາຍຄົນແລ້ວ ບໍ່ເອົາ, ມັນດົນໂພດ, ຍ່າງເຂົ້າໄປເອົາໄວໆ ຍ່າງອອກມາ. ແຕ່ວ່າສຸດທ້າຍ ມັນເປັນສາເຫດອັນໜຶ່ງຂອງຊຶມເສົ້າ. ເຮັດມາປຶບ ດັງບ້ຽວ ຄິດໄດ໋, ອັນນີ້ຂໍໂທດເດີ ເຮົາບໍ່ຮູ້ມີໃຜສັນຍະກຳຢູ່ນີ້. ດັງບ້ຽວ ຄິດໜັກ ກັງວົນ ແຍງໄປແຍງມາ ບໍ່ຄັກ ໄປໃໝ່. 5-6 ປີ ດັງເລີ່ມບາງ ເຮັດໃໝ່ ຄິດຫຼາຍ ວິຕົກກັງວົນ ສຸດທ້າຍກາຍເປັນຊຶມເສົ້າ ແລະ ກາຍເປັນສາເຫດໜຶ່ງຂອງການຢ່າຮ້າງ. ໝໍເປັນຄົນເວົ້າເອງ. ເພາະຫຍັງ? ກັບເມືອບ້ານ ແທນທີ່ຊິດູແລຄອບຄົວ ດູແລອາຫານການກິນ ຢູ່ແຕ່ໜ້າກະຈົກ. ໂອ້ຍ ແມ່ນຫຍັງມັນຄືເລີ່ມຫ່ຽວລະ, ຕ້ອງໄປສີດໂບທັອກລະ, ຕ້ອງໄປຕັດຕາລະ, ຕ້ອງໄປໂນ່ນນີ້ນັ້ນລະ ແມ່ນບໍ່? ເພາະເຮົາໄປຍຶດ ແລ້ວເຮົາຄິດວ່າຄົນອື່ນຈະເບິ່ງເຮົາວ່າເຮົາງາມຫຼືບໍ່ງາມ. ຖ້າວ່າຄືເຮົາລົມກັນເມື່ອກີ້ ງາມກະຢ່າມັນ ຊ່ຳຊີ້ກະຢ່າຂອງເຮົາ, ເຮົາບໍ່ຕ້ອງໄປສົນຫຼາຍ. ເຮົາຄິດວ່າເຮົາໃຈດີກະໂອເຄລະ. ເຮົາຮັກຕົວເອງ, ໃຫ້ຄຸນຄ່າຕົວເອງ, ບໍ່ຈຳເປັນໃຜຕ້ອງມາໃຫ້ເຮົາ ປະມານນັ້ນເນາະ. ເພາະສະນັ້ນທຸລະກິດຄວາມງາມຈຶ່ງຟີເວີ ຍ້ອນຄົນຢ້ານແກ່. ມີໃຜບໍ່ຢ້ານບໍ່ໃນນີ້ ຫຼືຢ້ານກັນ? ຢ້ານແກ່ຫວາ? ໂອເຄ ຟັງທຳມະຫຼາຍໆເດີ. ຜູ້ໃດຢ້ານແກ່ ຟັງທຳມະຫຼາຍໆ ສຸດທ້າຍຈະບໍ່ຢ້ານ ບໍ່ຢ້ານແກ່ເນາະ. ອັນທີສອງມາ ຢ້ານຫຍັງ? ຢ້ານເຈັບ. ຢ້ານເຈັບ ເຂົາເຈົ້າຈຶ່ງ ເຂົາເອີ້ນວ່າ ຈຶ່ງຂະຫຍາຍເລື່ອງ ບໍ່ວ່າຈະເປັນສາດຕ່າງໆ ຢາຕ່າງໆ ເພື່ອຈະມາປົວຄົນ. ແມ້ກະທັ່ງຄີໂມເຂັມໜຶ່ງເປັນເທົ່າໃດ ເຂົາກະໃສ່ກັນແມ່ນບໍ່? ຢູ່ບ້ານເຮົາກະເຂັມລະ 10 ລ້ານ 20 ລ້ານ ຮອດ 40 ລ້ານ ເຂົາ ຂົາເຈົ້າກໍໃຊ້ກັນເພື່ອຈະເອົາຊີວິດກັບຄືນມາ ເຮັດບາຍພາສ ຜ່າຕັດຫຼອດເລືອດແມ່ນບໍ່? ຫຼາຍລ້ານບາດເຂົາເຈົ້າກໍຕ້ອງເຮັດເພື່ອຢາກລອດ, ເຮັດບອນລູນຫົວໃຈກໍຕ້ອງຫຼາຍລ້ານກີບ, ຫຼາຍສິບລ້ານ ຫຼື ເປັນຮ້ອຍລ້ານ ເພາະຄົນເຮົາຢ້ານຕາຍ. ເພາະສະນັ້ນອຸດສາຫະກຳເລື່ອງຢາເຄມີຈຶ່ງ ເຂົາເອີ້ນວ່າຈຶ່ງໄດ້ຮັບການຍອມຮັບ, ແຕ່ໂຕນັ້ນເປັນໂຕຍັງບໍ່ແມ່ນສະຖຽນ. ເພາະສຸດທ້າຍເຂົາເຈົ້າບອກວ່າເຖິງເຈົ້າເຮັດເສັ້ນໜຶ່ງ ຕໍ່ໄປເຈົ້າເຮັດສອງເສັ້ນ, ຕໍ່ໄປເຈົ້າເຮັດສາມເສັ້ນ, ຕໍ່ໄປເຈົ້າບາຍພາສລະ, ມັນເຮັດບໍ່ໄດ້ລະ. ຖ້າເຮົາບໍ່ກັບມາທີ່ໄລຟ໌ສະໄຕເມດິຊິນ, ຖ້າປັບພຶດຕິກຳການກິນ, ການນອນ, ການອອກກຳລັງກາຍ, ພວກນີ້ທຸກຢ່າງມັນຈະຟື້ນ. ຟື້ນມາແລ້ວ, ເຂົາເຈົ້າທົດລອງເຮັດມາແລ້ວ, ມັນສຳເລັດມາແລ້ວ, ເຂົາເຈົ້າຈຶ່ງເຮັດມາເປັນຫຼັກສູດ ແລ້ວເຂົາເຈົ້າກໍໄປຮຽນກັນ. ໄປຮຽນກັນ, ບາງຄົນບິນໄປຮຽນອາເມລິກາ, ບາງຄົນບິນໄປຮຽນຢູ່ໄທ ເພື່ອເອົາຫຼັກການນີ້ມາໃຊ້. ອີກບໍ່ດົນບ້ານເຮົາກໍຈະຖືກນຳໃຊ້ຫຼາຍທີ່ສຸດເລີຍ, ເພາະວ່າໝໍເອງເຂົາເຈົ້າກໍບໍ່ໄຫວຄືກັນ, ຄົນເຈັບຫຼາຍເນາະ, ການກິນ ແລະ ຢ້ານແກ່ລະເນາະ, ຢ້ານແກ່, ຢ້ານເຈັບ, ສຸດທ້າຍມາຢ້ານຕາຍ.